ກາບສະບາຍດີເດີ ພໍ່ແມ່ພີ່ນ້ອງ FC ຝັ່ງໄທ ຝັ່ງລາວ ແລະ FC ຕ່າງປະເທດເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຕິ່ງຄືເກົ່າທຸກຄົນ. ເຊິ່ງຕິ່ງນອນເດືອນໄປເຫັນຄລິບໆໜຶ່ງ ສາວລາວເນາະ, ສາວລາວທີ່ວ່າໄປສ້າງຄອບຄົວຢູ່ຂະເໝນປະມານນັ້ນແຫຼະທຸກຄົນເນາະ. ບໍ່ຊັ້ນນາງຈະບໍ່ປົກປ້ອງຂະເໝນເຖິງຂະໜາດນີ້ທຸກຄົນເນາະ. ເປັນຄລິບທີ່ແບບວ່າຄົນລາວແຫຼະທຸກຄົນ, ແຕ່ວ່າຂໍໃຫ້ FC ທຸກຄົນເນາະ ຢ່າກວມລວມມາທຸກຄົນເນາະ. ອັນນີ້ຄືຄົນລາວທີ່ວ່າຈິດໃຈແບບວ່າບໍ່ຮູ້ອີໂໜອີເໜ່ ຄ້າຍຄືແບບວ່າເຮັດຈັ່ງໃດ ຫວັງຜົນປະໂຫຍດຂອງຕົວເອງຫັ້ນນະທຸກຄົນເນາະ. ນາງຂາຍເຄື່ອງບໍ່ໄດ້ກໍເລີຍອອກມາໂວຍວາຍເນາະ, ເວົ້າເຖິງສົງຄາມເນາະ. ຄວາມໝາຍທີ່ນາງເວົ້ານີ້ຄ້າຍຄືແບບວ່າໄທເນາະ ເປັນຄົນເລີ່ມກ່ອນທີ່ວ່າບຸກ ຫຼືວ່າກໍ່ອາວຸດສົງຄາມຕໍ່ຂະເໝນ. ຄວາມຈິງບໍ່ໄດ້ແມ່ນເນາະ, ຄວາມຈິງແມ່ນຂະເໝນເຂົາເຈົ້າມີຫຼໍ່ຫຼ່ຽມຫຼາຍເນາະ, ບໍ່ຍອມແພ້ ແລ້ວກະແບບວ່າຈັ່ງໃດທຸກຄົນ ເຮັດໃຫ້ປະຊາຊົນໂດຍທີ່ບໍ່ມີທາງສູ້ຫັ້ນນະເນາະ. ຄືທາງຝັ່ງໄທເຮົານີ້ນະ ຈະບໍ່ອັນໂຈມຕີເນາະ, ບໍ່ໂຈມຕີພົນລະເມືອງ, ບໍ່ໂຈມຕີປະຊາຊົນຂະເໝນເລີຍ, ເພາະວ່າຄົນໄທມີຄວາມເມດຕາເນາະ, ມີຄວາມສົງສານເພື່ອນມະນຸດເນາະ, ເພາະວ່າຄົນໄທເປັນມະນຸດທຸກຄົນເນາະ, ເຂົ້າໃຈບໍ່? ແຕ່ວ່າຂະເໝນບໍ່ແມ່ນເນາະ, ໃຈໂຫດຫ້ຽມ, ບໍ່ມີຄວາມເປັນມະນຸດເລີຍເນາະ, ຍິງໃສ່ໃຈກາງເມືອງທາງຝັ່ງໄທ, ແຕ່ວ່າລູກປືນ ຫຼືວ່າອາວຸດທີ່ວ່າຕັ້ງຍິງຫັ້ນນະ ມາກໍ່ຕັ້ງຍິງຢູ່ທີ່ຊຸມຊົນບ່ອນທີ່ມີປະຊາຊົນຢູ່ຫຼາຍສຸດ ຄືຢູ່ໃນຂະເໝນເນາະ. ແຕ່ວ່າຝັ່ງໄທບໍ່ສາມາດຕອບໂຕ້ໄດ້ ເພາະວ່າແມ່ນຫຍັງ ຢ້ານປະຊາຊົນເນາະ ບາດເຈັບ ຫຼືວ່າເສຍຊີວິດໄດ້ຫັ້ນນະ. ຝັ່ງໄທມີຄວາມເມດຕາເນາະ, ແຕ່ວ່າຂະເໝນບໍ່ແມ່ນເນາະ. ດຽວຕິ່ງມີຄລິບເນາະ ສາວລາວຄົນນີ້ ເຮົາໄປເບິ່ງພ້ອມກັນເລີຍ. ກູດ່າເວີຊັນພາສາຂະເໝນແລ້ວ ແລ້ວກູຂໍດ່າເວີຊັນໄທບ້ານກູແດ່. ກູເຫຼືອໃຈເວລາມີຂ່າວສົງຄາມໄປນະ ແມ່ຄ້າຊາວຂາຍນະ ມັນຂາຍເຄື່ອງບໍ່ໄດ້. ໂອ້ຍ ກູລະເຫຼືອໃຈເດ້. ພວກຊຸມໄທຜີບ້າ ພວກໄທຜີບ້າ ຫົວໜ້າການນຳສູກະຜີບ້າ ລັດຖະບານສູກະຜີບ້າ ປະຊາຊົນກະຜີບ້າ ສູມັກສົງຄາມເນາະ. ຮະ ປະຊຸມກັນແລ້ວລະຫວາ ປະຊຸມແລ້ວວ່າ ຍຸຕິສົງຄາມລະຫວ່າງກຳປູເຈຍກັບໄທ ເຊັກແຮນ ຈັບມືກັນຄັກແນ່ແລ້ວ. ສຸດທ້າຍມື້ນີ້ສູກະຍິງປືນເຂົ້າມາພົມແດນເຂົາອີກ ແຕ່ວ່າຫົກລູກແປດລູກ ສູຜີບ້າຫວາ. ກູເຫັນວິດີໂອເດັກນ້ອຍແລ່ນປົບຕາຍນະ ນັກຮຽນຫັ້ນນະ ເປັນຕາອີ່ຕົນເຂົາຄືຫຍັງນີ້ນະ ເຂົາເຈົ້າຢ້ານ. ໂອ້ຍ ພວກຜີບ້າ ສູນີ້ມັກສົງຄາມເນາະ. ຮະ ປະເທດສູ ເພງຊາດສູເຂົ້າກັບສູເລີຍນະ. ໄທນີ້ລັກສະຫງົບ ແຕ່ສະຫຼົບໄມ່ຂາດ. ບ້າສົງຄາມ ພວກບ້າສົງຄາມ ຜີບ້າ. ຫັ້ນແຫຼະເນາະທຸກຄົນ ທຸກຄົນມີຄວາມຄິດເຫັນແນວໃດເນາະ ທາງຝັ່ງລາວ ແລະກະຝັ່ງໄທເຮົາ. ສຳລັບຕົວຕິ່ງເນາະ ຂໍເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງທາງຝັ່ງໄທເນາະ ໃຫ້ສູ້ໆ ຂໍໃຫ້ພົ້ນວິກິດນີ້ໄປດ້ວຍດີທຸກຄົນເນາະ ຂໍໃຫ້ຍຸຕິສົງຄາມ. ຕິ່ງເຊື່ອວ່າຂະເໝນບໍ່ມີທາງທີ່ຈະຊະນະປະເທດໄທຢູ່ແລ້ວ ເພາະວ່າປະເທດໄທເນາະ ທັງອາວຸດ ທັງກຳລັງອີ່ຫຍັງ ພ້ອມທຸກຢ່າງ ອາວຸດກໍທັນສະໄໝ. ຂະເໝນຄິດໄດ້ແນວໃດທຸກຄົນເນາະ ອາວຸດກໍບໍ່ໄດ້ທັນສະໄໝ ແລ້ວກະອາວຸດສົງຄາມກໍບໍ່ໄດ້ມີເນາະ ແຕ່ວ່າເປີດຍິງກ່ອນເນາະ. ວ່າຕິ່ງຄິດວ່າຄົນໄທເຮົາກໍໃຈດີພໍສົມຄວນເນາະ ມີຄວາມເມດຕາຕໍ່ປະຊາຊົນຂະເໝນຫຼາຍສົມຄວນ ບໍ່ຊັ້ນແມ່ນໝຸ່ນໝົດເລີຍເນາະ ຖ້າວ່າທາງວ່າໄທເຮັດແທ້ຫັ້ນນະເນາະ. ອັນນີ້ໄທບໍ່ໄດ້ມີເຈດຕະນາທີ່ວ່າຈະທຳລາຍປະຊາຊົນ ມີແຕ່ວ່າອັນນີ້ປ້ອງກັນເນາະ ປ້ອງກັນຊື່ໆຫັ້ນນະ ທີ່ວ່າເຮັດທຸກມື້ຄືປ້ອງກັນເນາະ ບໍ່ໄດ້ທີ່ຄິດຈະ ຈິດໃຈຄືຂະເໝນ ຈະວ່າຊັ້ນຊະເນາະ. ທາງຂະເໝນນີ້ບໍ່ໄດ້ຄິດເລີຍເນາະ ບໍ່ໄດ້ຄິດສົງສານ ຫຼືວ່າມີຄວາມເມດຕາຫຍັງເລີຍ ໃສ່ລູກດຽວເນາະ ທຳລາຍທາງຝັ່ງໄທລູກດຽວຫັ້ນນະ. ຖ້າໄທເຮັດແທ້ນີ້ບໍ່ເຫຼືອຫຍັງສັກຢ່າງ ຂະເໝນຈະບອກໃຫ້ທຸກຄົນເນາະ. ແລ້ວກໍສາວລາວຄົນນີ້ນະ ເຈົ້າໄປຢູ່ຫູໃດມາເນາະ ຄືວ່າໄທເຮົານີ້ນະ ບໍ່ຍຸຕິເນາະ ສົງຄາມ ມັກຄວາມວຸ່ນວາຍຫັ້ນນະ ບໍ່ແມ່ນເນາະ. ຄົນທີ່ມັກຄວາມວຸ່ນວາຍຄືຂະເໝນເນາະ ໃຫ້ເບິ່ງດີໆເນາະ ດຽວຈະເຮັດໃຫ້ຄົນລາວທີ່ວ່າຢູ່ທາງໄທຫຼາຍ ເພາະວ່າດຽວນີ້ຄົນລາວໄປທຳງານເນາະ ໄປເຮັດງານຢູ່ປະເທດໄທນີ້ຫຼາຍສົມຄວນເນາະ ຈະເຮັດໃຫ້ຄົນລາວດ້ວຍກັນເນາະ ເດືອດຮ້ອນຍ້ອນປາກສາວຂະເໝນຄົນນີ້ແຫຼະທຸກຄົນເນາະ. ເອີ້ນເປັນສາວຂະເໝນຊະທຸກຄົນເນາະ ບໍ່ນັບຖືເປັນຄົນລາວເນາະ ເພາະວ່າຈິດໃຈບໍ່ໄດ້ເລີຍເນາະ ຈັກແບບວ່າບໍ່ຮູ້ຫຍັງເລີຍຫັ້ນນະເນາະ ບໍ່ຮູ້ ລະມີແຕ່ເວົ້າ ເວົ້າ ເວົ້າຫັ້ນນະ. ແມ່ນໃຜຈະບໍ່ມັກເນາະ ຄວາມອັນສະຫງົບເນາະ ແມ່ນໃຜກໍບໍ່ມັກດອກຄວາມເດືອດຮ້ອນນະ ມັກຢູ່ສະຫງົບໝົດເນາະ. ຄັນຖ້າໄທບໍ່ມັກຄວາມສະຫງົບນະ ປະເທດທີ່ວ່າເພື່ອນບ້ານທາງໄທເນາະ ເປັນເລື່ອງໝົດທຸກຄົນເລີຍເນາະ. ອັນນີ້ເຂົາເຈົ້າບໍ່ໄດ້ກໍ່ຄວາມວຸ່ນວາຍນຳໃຜ ມີແຕ່ວ່າຂະເໝນມາເຮັດກ່ອນຫັ້ນນະເນາະ. ຈະໃຫ້ເຂົາເຈົ້າຢູ່ເສີຍຢູ່ດູດາຍກໍບໍ່ເປັນຕິເນາະ. ອັນນີ້ຄືຄຳຄິດເຫັນຂອງຕິ່ງທຸກຄົນ. ຖ້າ ຖ້າຫາກວ່າທຸກຄົນມີຄວາມຄິດເຫັນແບບໃດເນາະ ເມັ້ນໃຕ້ຄລິບໄດ້. ແຕ່ວ່າເວົ້າຕົງໆ ຄືສາວຄົນນີ້ມັນເຫັນແກ່ຕົວເນາະທຸກຄົນເນາະ ເຫັນແກ່ຕົວ ເພາະວ່າຫາຜົນປະໂຫຍດຕົວເອງບໍ່ໄດ້ຫັ້ນນະ ຂາຍເຄື່ອງບໍ່ໄດ້ ກໍເລີຍມາໂວຍວາຍເນາະ ມາໂວຍວາຍວ່າເປັນຍ້ອນຝັ່ງໄທທີ່ວ່າບໍ່ຍອມວາງມື. ຄວາມຈິງແມ່ນຂະເໝນຕ່າງຫາກເນາະ ໃຫ້ໄປເປີດຕາເນາະ ເປີດໃຈເບິ່ງຂະເໝນພຸ້ນເນາະ ບໍ່ຕ້ອງມາໂຍນຄວາມຜິດໃຫ້ທາງຝັ່ງໄທທຸກຄົນ. ປະມານນີ້ແຫຼະເນາະ ຄລິບນີ້ຕິ່ງກໍຈະຕ້ອງຂໍຕົວລາໄປກ່ອນທຸກຄົນ ເອົາໄວ້ພົບກັນໃນຄລິບໜ້າເດີເນາະ. ກາບສະບາຍດີ.